ງານເຊື່ອມທຸກຄົນ ເຊື່ອມ PPR ເນາະ ຕໍ່ຕົງແກ້ວໄນ PPR ສີ່ຫຸນ ມາໃສ່ຊຸດອັນນັ້ນ ຊິງຄົວນີ້ແຫຼະ ກັບຊຸດເຄື່ອງຊັກຜ້າເນາະ. ນີ້ ມາເກັບງານຄືນຊັ້ນເກົ້າທຸກຄົນ. ຫຼັງຈາກລູກພີ່ເພິ່ນຄອນເຟີມມາໃຫ້ຊ່າງໜຸ່ມແລ້ວວ່າ ໂອເຄ ຍິງຈາກອອບ 30 ເຂົ້າໄປ ໃຫ້ມັນໄດ້ຢູ່ທີ່ຫົວຢູ່ທີ່ 20 ເຊັນທຸກຄົນ. ຈັດໃຫ້ເລີຍ ບໍ່ມີຫຍັງຄຳວ່າຍາກ ບໍ່ມີຄຳວ່າຕິວ່າຕຽນອີກທຸກຄົນ 20 ເປະໆເລີຍ ແບບໂອເຄຮ້ອຍແລ້ວນະທຸກຄົນ. ເຊື່ອມກໍຄືເກົ່າຄືເດີມທຸກຄົນ ຝີມືຄືເກົ່າເນາະ ກໍຍັງບໍ່ປ່ຽນແປງຄືເກົ່າທຸກຄົນ ຫຍັງກະເນາະ. ສຳລັບຊ່າງໜຸ່ມເຮັດວຽກເຮັດງານກະຈວດຈາດຄືເກົ່າ ຄົນຜູ້ເກົ່າເຄີຍເຮັດແບບໃດມັນກະເຮັດແບບນັ້ນທຸກຄົນ. ວຽກງານການສ້າງຂອງຊ່າງໜຸ່ມກະບໍ່ມີອີ່ຫຍັງຄຳວ່າຍາກ ແລະກໍບໍ່ມີອີ່ຫຍັງຄຳວ່າງ່າຍເນາະ. ຄັນວ່າຂຶ້ນຊື່ວ່າງານແລ້ວ ແລະບໍ່ຍາກ ແລະກໍບໍ່ງ່າຍເນາະ ແຕ່ວ່າເຮັດໄດ້ ພໍເຮັດໄດ້. ນີ້ແຫຼະ ທຸກຫ້ອງທຸກຄົນ ແປດຫ້ອງເນາະ ຊ່າງໜຸ່ມມາໄລ່ເຊື່ອມ. ປິດຈອບໄປຊັ້ນເກົ້າທຸກຄົນ ຈົບເປັນທີ່ຮຽບຮ້ອຍເນາະ ສວຍງາມຕາມທ້ອງເລື່ອງຄືເກົ່າພີ່ນ້ອງ. ນີ້ແຫຼະ ໃຊ້ເວລາບໍ່ເກີນ 30 ນາທີ ກໍຄືວ່າຈົບເນາະ. ນີ້ງານຊ່າງໜຸ່ມ ເພາະວ່າມັນບໍ່ໄດ້ຫຼາຍຫົວເນາະ ຫ້ອງລະຫົວເທົ່ານັ້ນພີ່ນ້ອງ. ເພາະວ່າຂ້ອຍລົງທໍ່ໄວ້ໝົດແລ້ວເນາະ ຖິ້ມຊາມຖອກຊາມທາງໄວ້ໝົດແລ້ວ ເຫຼືອແຕ່ມາຕັດໃສ່ອັນຕໍ່ຕົງແກ້ວໄນນີ້ ກະຄືວ່າຈົບງານຂ້ອຍ ກະຊິມີຫຍັງມາກມາຍທຸກຄົນເອີຍ. ນີ້ແຫຼະ ຄືວ່າລຽບຮ້ອຍແລ້ວນະ ສ່ວນງານທາຖອກທາສີກະລຽບຮ້ອຍ ເມຍຂ້ອຍຈັດການ ບໍ່ໃຫ້ເຫຼືອເນາະ ຍັງແຕ່ພົ່ນສັນຍະລັກນີ້ແຫຼະ. ປິດຈອບແປດຫ້ອງ ຊັ້ນເກົ້າ ລຽບຮ້ອຍທຸກຄົນ. ມີແຕ່ສົ່ງງານບາດນີ້ ແລ້ວກະເທັດນ້ຳ ກໍຄືວ່າຈົບງານຊ່າງໜຸ່ມຊັ້ນນີ້.